ທັກທາຍສະບາຍດີເດີພີ່ນ້ອງ. ຝົນກະຕົກ ປາດ ຕົກແຮງແທ້ແຮງວ່າພີ່ນ້ອງ. ຍັງບໍ່ໄດ້ແລ້ວໄດ້ທົ່ວອີ່ຫຍັງຢູ່ພີ່ນ້ອງເອີຍ. ເຮັດງານບຸນແຈກເຂົ້າ ຝົນມາຮຳພີ່ນ້ອງ. ເປື້ອນເປິຈັກຫຍັງຈັກຢ່າເລີຍ. ປາ ບ່ອນລ້າງຖ້ວຍ. ປາ ບ່ອນລ້າງຖ້ວຍ ຈົນບໍ່ເຫັນຄົນລ້າງຖ້ວຍ. ຂາຕັ້ງມັນຕ່ຳ. ຝົນຕົກແທ້ຕົກວ່າພີ່ນ້ອງເອີຍ. ຝົນແຮງ. ໃສ່ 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 ງຸ້ມອັນນີ້ບໍ່? ກະໂຕກນະ. ເຮັດປວກບານເບິດເລີຍເຮີ້ຍ ຝົນຮຳ. ມັນບານຖ້າຢູ່ແລ້ວປານນີ້ນະ. ບ່ອນລ້າງຖ້ວຍເຮົາກໍລຳບາກຄັກພີ່ນ້ອງ ເພາະວ່າຝົນແຮງ. ປາໂທ້ ຫຼິ້ນນ້ຳ. ເອົາໄຫນຄື ນີ້ໄວ້ຄືກໍໄດ້ ເບິດກັນຢູ່ດອກ. ແມ່ນກະໂຕພີ່ນ້ອງ. ຝົນຕົກປຽກໆ ບໍ່ມີບ່ອນໄວ້ພີ່ນ້ອງເອີຍ ງົມໄວ້ນຳມັນ. ໝາກຫຸ່ງກໍເຫຼືອຫຼາຍອີ່ຫຼີເນາະ. ໂອ້ຍ ເຮົາເພິ່ນຊິກິນຕຳໝາກຫຸ່ງ ບໍ່ມີໝູ່ກິນ. ເວົ້າໝາກຫຸ່ງວ່ານີ້ນະ ນີ້ຫຼາຍແທ້ ໃຜຢາກໄດ້ນີ້ນະ. ຍັງເທົ່າໃດຖົງນີ້ນະ ນີ້ ນີ້ເດ້ ເປັນໜ່ວຍນະ ບັກຫຼາຍຖົງໜຶ່ງ. ນີ້ເດ້ ບັກຫຼາຍຖົງໜຶ່ງ. ເຮົາບໍ່ເອົາ ເຮົາບໍ່ມີໝູ່ກິນຢູ່ເຮືອນກໍໄດ້. ຊິໃຫ້ແລ້ວໃຫ້ທົ່ວກະບໍ່ເນາະພີ່ນ້ອງ. ເປື້ອນພີ່ນ້ອງເອີຍ ປຽກເປື້ອນ. ໄປຫຍັງອາ ຂີ້ສິວ? ມາລະ ອັນເພາະອັນກຳລັງຖ້າຝົນ ບູປູໄປຜັດເພາະ ເພາະບັດນອນເກີຍ. ເປັນຂີ້ສິວແກະຈົນບາດພີ່ນ້ອງ. ເປັນແປ້ວເລີຍ. ຫາກະຍ່າງມາແຕ່ເຮືອນບຸນພີ່ນ້ອງ. ຝົນຕົກບໍ່ເຊົາກະຍ່າງແຂງມາ. ຝົນຍັງບໍ່ໄດ້ເຊົາຄັກ. ເປື້ອນຫຼາຍພີ່ນ້ອງເອີຍ ແຕ່ວ່ານ້ອງມາຍແຂງມາ ບາດໄດ໋ນີ້ນະ ແກະຈົນບາດ. ຝົນຫ້ວຍໆແດ່ ນ້ອງມາຍກໍເລີຍແຂງມາພີ່ນ້ອງເອີຍ ຄັນບໍ່ແຂງມາກໍຊິມາບໍ່ໄດ້ເດ້ ມັນຊິຕົກເບິດມື້ເດ້ນີ້ພີ່ນ້ອງນະ ຍັງຟ້າດັງຫຶມໆມາຢູ່. ປ້າ ໜ້າຍັງບໍ່ໄດ້ທາຫຍັງ ລ້າງໜ້າແລ້ວກໍໄປພີ່ນ້ອງເອີຍ ລ້າງໜ້າອາບນ້ຳແລ້ວກໍໄປ ບໍ່ໄດ້ທາຫຍັງເລີຍ ໜ້າປາກກໍບໍ່ໄດ້ທາຫຍັງເລີຍ. ຕື່ນເຕີງແຫຼະ ກິນເຂົ້າແລ້ວ ກິນແລ້ວ ກິນກັບຫຍັງລູກ? ພໍ່ເຮັດໃຫ້ກິນ. ສະບາຍດີດີກວ່າ ສະບາຍດີ. ຊົງຜົມ ສີກາງ ຢ່າເຮັດມັນ ເຮັດມັນ ມາແຖວຖາມໄປຫາເຫັດ ເຫັດປວກອອກ. ຝົນຕົກ ປັດແລ້ວເຮືອນນະ ປັດແລ້ວ ຢ່າເຮັດອັນນັ້ນ ປັດແລ້ວເຮືອນ. ຍັງປັດແຕ່ຜ້າຫົ່ມ. ເອົ້າ ຄືບໍ່ປັດ ຄືບໍ່ກວາດເຮືອນ? ເປັນຂີ້ສິວຈົນບາດ ນັ້ນ ນີ້ແມ່ພີ້ ເຫັນແລ້ວ ເລືອດບໍ່? ເອົາອັນນີ້ ແຫ້ງເລີຍ ເຈັບໄດ້ ຢ່າແກະແຮງ ມັນເປັນເກັດບາດ ແພງນີ້ນະ ເຊັດໜ້າແມ່. ເຕັມ ເພາະມັນເປັນບາດພີ່ນ້ອງ ເປັນເກັດບາດ. ປຽກແມ່ປົກຫົວມາ ແປະປົກຫົວໃສ່ ແຕ່ເຮືອ ແກະແລ້ວກໍຈະເລືອດອອກ. ຢ່າມາເຮັດໃສ່ຈັ່ງຊີ້ນະ ແກະແລ້ວກໍເລືອດຍ້ອຍເດ້ບາດນີ້ພີ່ນ້ອງ. ໜ້າບໍ່ໄດ້ທາຫຍັງ ດຳປີ໋ປີ໋. ປູກໜໍ່ໄມ້ກໍຈົນບໍ່ງາມພີ່ນ້ອງ ຝົນຫຶມຫຼາຍນະ ຕາຍໄປນຳ. ຢູ່ທາງພຸ້ນໜໍ່ໄມ້ເສຍອອກ ສັບອອກເບິດແລ້ວເດ້. ມື້ເຊົ້າພໍ່ເຫັນ ຍັງແຕ່ຂ້າງໝາກຖົ່ວພູແລ້ວ. ຮະ ມື້ເຊົ້າພໍ່ເຫັນໝາກໄຕໃຫຍ່ປາດນີ້ໃຫຍ່ ໃສ ພໍ່ຫັ້ນກິນສຳພີ ໃນໃສບໍ່ໃຫຍ່ ພໍ່ເຫັນ ຢູ່ໃນໃສ ນີ້ຫັ້ນນະພໍ່ ແມ່ຄືບໍ່ເຫັນຊະ ບໍ່ເຫັນ ອັນນີ້ຕົວປູກນຳຫຼັງ ຕົວມັນກົມໆນ້ອຍໆ ຄືນົມດູດແທ້ໆ ຢູ່ໃນໃສ ປິດມາກິນເລີຍ. ເອີ ຄືຢາກຮູ້ ໃຫຍ່ໆນະ ຕົວເກີດນຳຫຼັງເລີຍເດ້ ມັນຫາໜ່ວຍນ້ອຍ ເອີ ກໍນ້ອຍແຫຼະ ມັນຫາກະເປັນເນາະ ໂຕໃຫຍ່ ຊິຕົກເບິດມື້ເດ້ນີ້ພີ່ນ້ອງ ໂຕສ່ຳນີ້ ອາລາມໂຕສ່ຳນີ້ກໍມີ ໂຕສ່ຳນີ້ກໍມີ ໂອ້ ຍາວສ່ຳຜູ້ກໍມີ ໃຫຍ່ສ່ຳພີ້ກໍຍັງມີ ໂຕແມ່ຄືບໍ່ເຫັນວະ ພໍ່ເຫັນ ພໍ່ເວົ້າວ່າ ປ້າ ສ່ຳໃຫຍ່ແທ້ວະ ຄືຕາດີແທ້ວະ ເຮົາຄົນບໍ່ເຫັນເຮີ້ຍ ມັນບັກໃຫຍ່ບໍ່ ໃຫຍ່ແຫຼະ ມັນໄດ້ຂຽນໃນເບິ່ງສ່ຳນີ້ ໄປໃນງານບຸນກໍຖ່າຍຄລິບກໍບໍ່ຈົບພີ່ນ້ອງເອີຍ ແບບນີ້ໃຫຍ່ສ່ຳພີ້ ມັນເປື້ອນ ຝົນຕົກ ແລ້ວກະຄາວຽກຄາງານແດ່ ສ່ຳພີ້ແຫຼະ ອາລາມແນມ ຄັນເຮົາຊິມາຢືນຖ່າຍຫຼາຍດົນກະຢ້ານໝູ່ເວົ້າເນາະ ເຮົາໄປເຮັດວຽກເຮັດງານ ເອີ ໃຫຍ່ແຫຼະ ເຮົາໄປເຮັດວຽກເຮັດງານ ເຮົາຊິໄປຖ່າຍຈົນຈົບຄລິບກະຢ້ານໝູ່ວ່າພີ່ນ້ອງເອີຍ ເພາະວ່າໄປຊ່ອຍວຽກຊ່ອຍງານ. ເຄືອໂຕໃດຫຳ ເຄືອໂຕໃດ ເຄືອທາງນີ້ ໜ່ວຍໃຫຍ່ນະ ເຄືອທາງຫັ້ນແຫຼະ ເຄືອທາງໃດ ບໍ່ນັ້ນ ໂອ້ ໝາກມັງກອນປ້າ ເຫຼືອງອີກແລ້ວຫຳ ສຸກອີກແລ້ວ ຄືເອົາປູກໜ້ອຍເຍາະແທ້ ບໍ່ມາສັບໃສ່ເຫງົາຕົ້ນງິ້ວ ມັນຂຶ້ນເລີຍ. ຕົ້ນມ່ວງກໍກຳລັງເລີ່ມໃຫຍ່ພີ່ນ້ອງ ຈັກໜ້ອຍກໍບໍ່ອຶດຮົ່ມ. ແມ່ໃສ່ໃນກ່ອງໂຟມຫັ້ນເດ້ ແມ່ບົ່ມໄວ້ບັກຫຼາຍໜ່ວຍນະ. ຈັກໜ່ວຍ? ແປດໜ່ວຍ ບໍ່? ກໍຫຼາຍໜ່ວຍຫັ້ນແຫຼະ ເກົ້າໜ່ວຍ 10 ໜ່ວຍ 100 ໜ່ວຍບໍ່? ມື້ນັ້ນນີ້ຝົນແຮງພີ່ນ້ອງ ນ້ຳໄຫຼຕາໄຫຼຕາດ. ຜັກສະໄລນ້ອງໄມ້ ງາມໆ ຢ່າອອກໄປເດ້ລູກ ຖືກນ້ຳຝົນນະ. ມາຫຳເຮັດກິນຫຍັງ? ມາຫຳປີ້ງໝູບໍ່? ຂໍແກງໝູ ຕົ້ມໝູໃຫ້ກິນ ອົບໝູບໍ່? ໂອເຄເດີຈ້າພີ່ນ້ອງ ມານີ້ກໍນ້ອງມາຍຂໍຈົບຄລິບໄປສາກ່ອນເດີ. ຝົນເຊົາແລ້ວ ເຈົ້າວ່າຊິໄປຫາເຫັດປວກວ່າຈັກພີ່ນ້ອງ. ຂີ້ ກ້ຽມ ຂໍອອກແລ້ວ. ຖ້າພໍ້ກັນໃໝ່ຄລິບໜ້າຈ້າ.